ຕອນນີ້ທີມງານຂອງເຮົາກະກຳລັງຫານົກເນາະ ທີ່ເຂົາຍິງຖືກແລ້ວມັນຕົກ ກຳລັງເຂົາຫາຈະໄດ້ຫຼືບໍ່ນະ. ບ່າວເບິ່ງກໍກຳລັງຫານົກເນາະ. ໄປເນາະທຸກຄົນ ເຮົາກະ ເຂົາກະຕຽມອຸປະກອນ ແລະ ເຂົາຫາປາກ່ອນທຸກຄົນ ເພື່ອກັນຫ້ວຍນີ້. ປາອີ່ຫຍັງຄັບທຸກຄົນ? ໄທຄືປາດຸກວ່າ. ໄດ້ແລ້ວທຸກຄົນ ປາ. ໂຄດໃຫຍ່ວະ. ຕຽມພັກຜ່ອນກ່ອນເນາະທຸກຄົນ ຈັກໜ້ອຍເຮົາກະເດີນຕໍ່. ໄປລ່າສັດ ທີມງານເຮົາສາມຄົນ ມາລຸ້ນກັນຈະໄດ້ຫຼືບໍ່. ໄດ້ກົບກະປະມານ 2 ໂລປາຍບໍ່ຈັກ. ອັນນີ້ຈະເປັນຂອງບ່າວເໜືອໄດ້ໂຕແມ່ນເນາະ. ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ກະມາພໍ້ບ່າວເປິງ. ການເດີນທາງຄັ້ງນີ້ນີ້ໃນປ່າ ທີມງານເຮົາສາມຄົນ ເຮົາກະຫາກິນຫາຢາກຢູ່ແຖວແຄມນ້ຳເນາະ ແຖວຫາພູ ຫຼື ຫາປ່າເນາະ ເຮົາຫາສັດ. ເປັນຈັ່ງໃດກະຝາກໄປເບິ່ງແດ່ເດີ. ຕອນນີ້ທີມງານຂອງເຮົາກະກຳລັງຫານົກເນາະ ທີ່ເຂົາຍິງຖືກແລ້ວມັນຕົກ ກຳລັງເຂົາຫາຈະໄດ້ຫຼືບໍ່ນະ. ທີມງານເຮົາກຳລັງຫານົກເນາະ. ບ່າວເບິ່ງກໍກຳລັງຫານົກເນາະ. ນົກມັນຕົກຫາຢູ່ໃສກໍບໍ່ຮູ້ເນາະ. ເຮົາກໍຫານົກບໍ່ໄດ້ແລ້ວທຸກຄົນ ເຮົາບໍ່ໄດ້ເຫັນຊ້ຳ. ເຮົາກໍເດີນທາງຕໍ່ແລ້ວພີ່ນ້ອງ. ທີມງານເຮົາສາມຄົນ ຕອນນີ້ທີມງານເຮົາກໍເດີນທາງຕໍ່ແລ້ວ. ເຮົາຫານົກກໍບໍ່ໄດ້ແລ້ວ ເຮົາກໍເດີນທາງຕໍ່. ທີມງານເຮົາສາມຄົນກະເດີນທາງກະໃກ້ຫ້ວຍແລ້ວທຸກຄົນ. ຕອນນີ້ເຮົາກະລົງຕໍ່ອີກປະມານ 3-4 ນາທີກະຮອດຢູ່ແຄມຫ້ວຍແລ້ວ. ແຖວພູນີ້ມີສັດ ສັດໃຫຍ່ຄັບທຸກຄົນ ມັນຄືກວາງ ຟານກໍມີເດ້. ໂຄດສູງວ່າພູ. ຕອນນີ້ກະຮອດຢູ່ແຄມຫ້ວຍແລ້ວທຸກຄົນ. ເບິ່ງນີ້ກະຂຸ້ນນ້ຳໜ້ອຍໜຶ່ງ ເບິ່ງນີ້ກະໃສໜ້ອຍໜຶ່ງ. ຕອນນີ້ເຮົາກະຮອດຢູ່ແຄມຫ້ວຍແລ້ວທຸກຄົນ. ເຮົາກະຕຽມພັກຫາຂອງກິນຂອງຢາກແລ້ວ ຢູ່ແຄມແຖວຫ້ວຍແລ້ວທຸກຄົນ. ເຂົາກະຕຽມອຸປະກອນ ແລະ ເຂົາຫາປາກ່ອນທຸກຄົນ ເພື່ອກັນຫ້ວຍນີ້. ບ່າວເໜືອກະກຳລັງມຸດຫາປາແລ້ວທຸກຄົນ ຈະໄດ້ຫຼືບໍ່ກໍໄປເບິ່ງກ່ອນ. ປາອີ່ຫຍັງຄັບທຸກຄົນ? ໄທຄືປາດຸກວ່າ. ໄດ້ແລ້ວທຸກຄົນ ປາ ໄດ້ອີກແລ້ວທຸກຄົນ. ເຂົາວາງໃຈດ້ວຍແນ່ນອນທຸກຄົນ. ປາມັນໃໝ່ນະຄັບທຸກຄົນ ມັນ ໂອ້ ໄດ້ອີກແລ້ວທຸກຄົນ ມັນມາຄັບ ປາມາ. ທຸກຄົນ ນີ້ກະປູ ກະປູກັບປາຄັບ ປາຄັບທຸກຄົນ. ກະປູທຸກຄົນ. ຈັບ ໂອ້ຍ ລະ ໂອ້ ອັນນາ ບໍ່ເຫັນບໍ່ນີ້ ນີ້. ປາ ໄດ້ຕົວໃຫຍ່ຄັບພີ່ນ້ອງ. ເບົາເນີກຳລັງຫວ່ານໄຊຄັບ ຈະໄດ້ຫຼືບໍ່ນະປາ ຕົວໃຫຍ່ເລີຍ. ໂອ້ ໄດ້ຕົວໃຫຍ່ຄັບພີ່ນ້ອງ ນີ້ປາ ນີ້ໂຄດໃຫຍ່ວະ. ທຸກຄົນ ໄດ້ປາກະຫຼາຍເຕີບແລ້ວທຸກຄົນ. ຮົາໄດ້ປາກະປະມານນີ້ແລ້ວທຸກຄົນ. ເຮົາກະໄດ້ເຮັດອາຫານຕອນທ່ຽງ. ໄດ້ນົກໂຕນ້ອຍແລ້ວທຸກຄົນ. ອັນນີ້ຈະເປັນເຄື່ອງປຸງເນາະ ເກືອແປ້ງນົວເນາະ ແລ້ວກະໝາກເຜັດ ອັນນີ້ກະຜັກຂຽມ ເຮົາຕຳໃສ່ໂດຍທັນສະໄໝເນາະທຸກຄົນ. ກາດເບິດລະ. ອາຫານຂອງເຮົາກະເລີ່ມສຸກແລ້ວພີ່ນ້ອງ. ກິນຈານລະ. ທີມງານເຮົາສາມຄົນກະກຳລັງກິນເຂົ້ານະ. ມາເດີ ກິນເຂົ້າພີ່ນ້ອງນຳກັນ. ຫຼັງຈາກເຮົາກິນເຂົ້າແລ້ວ ເຮົາກະຕຽມພັກຜ່ອນຕໍ່ເນາະທຸກຄົນ. ຈັກໜ້ອຍເຮົາກະເດີນຕໍ່ເນາະ. ເປັນຈັ່ງໃດກະຝາກທຸກຄົນໄປເບິ່ງແດ່ເດີ ການເດີນທາງຂອງເຮົາ. ຕອນນີ້ເຮົາກໍກຽມເຄື່ອງເນາະ ເຮົາກໍອອກເດີນທາງຕໍ່. ສັດ ບໍ່ແມ່ນໝາກຫີນຄັບ ຄືໝາກຕົວນີ້ຄັບທຸກຄົນ. ການເດີນທາງກະໄກເຕີບເນາະທຸກຄົນ. ທີມງານເຮົາສາມຄົນກະກຳລັງເດີນທາງ. ຕອນນີ້ເຮົາກະຮອດເນາະທຸກຄົນ ບ່ອນເຄມເຮົາພັກຜ່ອນໃນຄືນນີ້ ເຮົານອນເນາະ ເຮົາຈະຕັ້ງເຄມຢູ່ນີ້ ເປັນຈັ່ງໃດກະໄປເບິ່ງເລີຍ. ຢູ່ນີ້ຈະແມ່ນສອງກ້ວຍເນາະທຸກຄົນ. ນີ້ ຈຸດນັ້ນແມ່ນເຄມຂອງເຮົາແລ້ວ ບ່ອນເຮົາຕັ້ງ ບ່ອນເຮົານອນໃນຄືນນີ້. ທີມງານກະ ຕອນນີ້ເຂົາກະພັກຜ່ອນເນາະ ເຂົາເດີນທາງກະໄກເຕີບ. ສະຖານທີ່ເຮົາຕັ້ງເຄມກະຢູ່ນີ້ແຫຼະ ບ່ອນເຮົານອນໃນຄືນນີ້. ແຖວປ່ານີ້ແຫຼະຈະມີສັດຢູ່ນະທຸກຄົນ. ທີມງານເຮົາສາມຄົນກໍອອກເດີນທາງໄປລ່າສັດ ຈະໄດ້ຫຼືບໍ່ໃນຄືນນີ້ ທຸກຄົນແຕ່ຝາກໄປເບິ່ງແດ່ເດີ. ຕອນນີ້ກະປະມານ 5 ໂມງແລງທຸກຄົນ ເຮົາກະຕຽມອອກເດີນທາງອອກໄປລ່າສັດ. ທີມງານເຮົາສາມຄົນມາລຸ້ນກັນຈະໄດ້ຫຼືບໍ່. ແຖວນີ້ບາງເທື່ອກະສັດລົງກິນກາງຄືນເນາະທຸກຄົນ. ເຮົາອອກເດີນທາງລ່າສັດ ເຮົາກໍບໍ່ໄດ້ເຈີສັດພໍໂຕເນາະທຸກຄົນ. ແຖວນີ້ໜ້າຈະມີກວາງໃຫຍ່ເນາະທຸກຄົນ ນີ້ໂຄດສູງ ນີ້ ຕອນນີ້ກະໃກ້ຊິຄ່ຳ ອັນນີ້ກະ 7 ໂມງຫຍັງແລ້ວ. ນີ້ເຫັນທຸກຄົນ. ທີມງານເຮົາສອງຄົນອອກໄປລ່າສັດໃນຄືນນີ້ກະບໍ່ໄດ້ຈັກໂຕ ແຕ່ເຮົາໄດ້ກະກົບຢ່າງດຽວເນາະທຸກຄົນ. ໄດ້ກົບກະປະມານ 2 ໂລປາຍບໍ່ຈັກ. ເຮົາກະນັ່ງຖ້າເບິ່ງ ເບົາເໜືອຍັງບໍ່ທັນມາເນາະທຸກຄົນ. ເຮົາກະຖ້າລຸ້ນເບິ່ງຈະໄດ້ຫຼືບໍ່ເນາະທຸກຄົນ. ຕອນນີ້ກະ 1 ໂມງແລ້ວເນາະທຸກຄົນ. ທີມງານຂອງເຮົາກະຍັງບໍ່ທັນມາເນາະ. ເບົາເໜືອຍັງບໍ່ທັນມາ ແຕ່ເຮົາສອງຄົນນີ້. ຕອນນີ້ກະ ມາຄົບແລ້ວເນາະ ທີມງານເຮົາສາມຄົນເຮົາ. ອັນນີ້ຈະເປັນກ້ອງບ່າວເໜືອໄດ້ໂຕເມັນເນາະ ມັນມາເນາະທຸກຄົນ. ໂອເຄທຸກຄົນ ເຮົາກະຕຽມນອນ ຕອນເຊົ້າເຮົາກະເຈີກັນເນາະ.